ໃຜທີ່ຢາກຖອນຫຼຽນຈາກ Binance ເຂົ້າໃນ XR Trade ແລ້ວມີຄວາມກັງວົນ ຢ້ານຫຼຽນບໍ່ເຂົ້າ ຕ້ອງເບິ່ງຄລິບນີ້ໃຫ້ຈົບ. ມີທີມງານຄົນໜຶ່ງທັກມາຫາຂ້ອຍ ລາວບອກເລີຍວ່າ ນ້ອງຖອນຫຼຽນມາຈາກ Binance ເຂົ້າໄປໃນ XR Trade ແລ້ວຫຼຽນບໍ່ເຂົ້າ ສາເຫດມັນເປັນນຳຫຍັງ? ຂ້ອຍກໍເລີຍໃຫ້ລາວແຄປຮູບມາເບິ່ງ. ເບິ່ງແລ້ວຂ້ອຍຮູ້ໂລດເນາະ ກໍຄືລາວເລືອກເຄືອຂ່າຍຜິດເນາະ ຫຼືວ່າເລືອກເຊນເນາະ. ແລ້ວເຊນມັນແມ່ນຫຍັງ? ແລ້ວເຊນຢູ່ໃນ Binance ນີ້ມັນມີເຊນອີ່ຫຍັງລະ? ສຳລັບ Binance ເນາະ ມັນຈະມີເຊນ BSC BEP20 ເນາະ ແລະ BSC ນີ້ຫຍໍ້ມາຈາກຫຍັງ? BSC ຫຍໍ້ມາຈາກ Binance Smart Chain ມັນເປັນບລັອກເຊນທີ່ Binance ໄດ້ສ້າງຂຶ້ນມາ ເພື່ອໃຫ້ທຸກຄົນທຳທຸລະກຳໃນການຖອນຫຼຽນ ໃນການໂອນຫຼຽນ ບໍ່ວ່າຈະໂອນເຂົ້າກະເປົາ ຫຼືວ່າໂອນເຂົ້າກະດານເທຣດຕົວອື່ນເນາະ ຈາກ Binance ອອກໄປຕົວອື່ນ ແຕ່ວ່າຕົວອື່ນກະຕ້ອງມີເຄືອຂ່າຍ BSC BEP20 ເຊັ່ນດຽວກັນເນາະ. ມາ ດຽວເຮົາມາເບິ່ງຢູ່ໃນກະດານເທຣດຂອງ XR Trade ທີ່ຂ້ອຍໄດ້ຖອນຫຼຽນອອກມາເປັນປະຈຳເນາະ ແລະ ບໍ່ເຄີຍຜິດພາດວ່າຂ້ອຍຈະໂອນອອກມາແລ້ວຫຼຽນບໍ່ເຂົ້າເນາະ ເພາະວ່າຂ້ອຍກວດເຊັກລະອຽດເນາະ. ມາ ດຽວເຮົາມາທຳຄວາມເຂົ້າໃຈ ດຽວມາເບິ່ງນຳກັນເລີຍເດີ. ຈະເປັນຕົວນີ້ເລີຍທຸກຄົນ ເຫັນບໍ່? ຄືທຸກຄົນເຂົ້າມາ ທຸກຄົນຈະເຫັນເນາະ ໃນກໍລະນີທີ່ເຮົາຢາກເຕີມຫຼຽນເຂົ້າມາເນາະ ເຮົາກົດນີ້ປຶບເນາະ ມັນຈະມີເຄືອຂ່າຍພາຍໃນ ແລ້ວກະເຄືອຂ່າຍຄຣິບໂຕ ເຫັນບໍ່? ຝາກຄຣິບໂຕເນາະ ຕົວນີ້ຄືເຮົາເລືອກຫຼຽນເນາະ ຫຼຽນ stablecoin ເນາະ ທີ່ວ່າເຮົາຈະເອົາເຂົ້າມາເທຣດຢູ່ໃນ XR Trade ນີ້ມີຢູ່ສອງຫຼຽນເນາະ ມັນຈະມີ USDT ກັບ USDC ເນາະ ໃຫ້ເຮົາເລືອກ USDT ເນາະ ເພາະວ່າເຮົາຈະຝາກ USDT ເຂົ້າມາເນາະ ແລະ ຕົວນີ້ເລີຍ ເຫັນບໍ່? ມັນຈະມີຄຳວ່າ BSC BNB Smart Chain ເນາະ BEP20 ເນາະ ອັນນີ້ຄືມາດຕະຖານຂອງຫຼຽນເດີເນາະ ອັນນີ້ຄືມາດຕະຖານຂອງຫຼຽນເນາະ ຄວາມໝາຍຂອງ BEP20 ນີ້ເນາະ ຄືປຽບທຽບໃສ່ Ethereum ກະຈະມີ BRC20 ເນາະ BSC20 ວ່າຊັ້ນຊະເນາະ BEP20 ເນາະ ບໍ່ເອີ້ນ 20 ກໍໄດ້ 20 ນີ້ມັນເປັນພາສາລາວເນາະ ກະເທີນແລ້ວກໍເອົາເປັນພາສາອັງກິດເບິດເນາະ ເຫັນບໍ່? Binance Smart Chain ເນາະ ອັນນີ້ຄືຕົວຫຍໍ້ມັນເນາະ QR ຂ້ອຍຂໍປົກໄວ້ເນາະ ຕົວນີ້ກໍເປັນທີ່ຢູ່ກະເປົາເນາະ. ມາ ດຽວເຮົາໄປເບິ່ງຢູ່ທີ່ Binance ບາດນີ້ເນາະ ນີ້ ຕົວນີ້ເລີຍເນາະ ກ່ອນທີ່ວ່າເຮົາຈະຖອນອອກມາ ເຫັນບໍ່? ຄືຕົວນີ້ເນາະ ເຮົາກໍມາເລືອກເນາະວ່າເຮົາຈະ select coin ເນາະ ກໍຄືການເລືອກຫຼຽນເນາະ ວ່າເຮົາຈະຖອນຫຼຽນອີ່ຫຍັງໄປເນາະ USDT ໂອເຄ ເຮົາກໍມາເລືອກ USDT ເນາະ ຕົວຢ່າງວ່າເຮົາມີ USDT ເນາະ ຢູ່ໃນ Binance ເນາະ ຢູ່ໃນກະເປົາຂອງ Binance ເນາະ ເຮົາຢາກຖອນໄປທີ່ XR Trade ເນາະ ແລະ ຕົວນີ້ ທີ່ຢູ່ກະເປົາເນາະ ທີ່ຢູ່ກະເປົາກໍຄືຢູ່ໃນ XR Trade ເນາະ ມາຄັດລອກເອົາປຶບເນາະ ຫຼືວ່າເຮົາສະແກນ QR ກໍໄດ້ ແຕ່ວ່າຂ້ອຍນີ້ຈະໃສ່ຄັດລອກເອົາເນາະ ແລ້ວກໍເຮົາມາວາງໃສ່ ເຮົາມາວາງໃສ່ ເຫັນບໍ່? ແລະ ຕົວນີ້ເດີທຸກຄົນເດີ ເລືອກ network ເນາະ ຫຼືວ່າເຄືອຂ່າຍຫັ້ນແຫຼະເນາະ ເຄືອຂ່າຍເນາະ ເຄືອຂ່າຍນີ້ເຮົາຕ້ອງມາເລືອກເອົາແລ້ວບາດນີ້ ເຫັນບໍ່? ນີ້ເນາະ ດຽວຂ້ອຍຈະເອົາອອກເລີຍເນາະ ມັນຈະມີຫຼາຍເດ້ຢູ່ໃນ Binance ເນາະ ບໍ່ຄືຢູ່ໃນ XR ເດ້ເນາະ XR Trade ນີ້ມັນຈະມີຢູ່ສອງເນາະ ມີ BSC ກັບຫຍັງເກາະ Polygon ໂອເຄ ຕົວນີ້ເລີຍເນາະ ເຫັນບໍ່? ມັນໄວເດີທຸກຄົນເດີ ຂໍ້ດີຂອງມັນນີ້ມັນໄວເນາະ ສຳລັບ BSC ນີ້ເນາະ ມັນໄວເນາະ Binance ນີ້ໂຄດໄວເລີຍເນາະ ບໍ່ຮອດ ເກືອບໆ 1 ນາທີເນາະ ທີ່ຈິງບໍ່ຮອດຊ້ຳເນາະ ພຽງວິນາທີເນາະ ແລະ ຄ່າແກັສມັນນີ້ ຄ່າແກັສນີ້ໂຄດຖືກເນາະ ເຮົາຖອນໄປນີ້ເຫັນບໍ່? ຄ່າທຳນຽມມັນພຽງແຕ່ 0.01 USDT ເນາະ ຕໍ່ໜຶ່ງຄັ້ງເນາະ ຕໍ່ໜຶ່ງຄັ້ງເນາະ ເຫັນບໍ່? BNB Smart Chain BEP20 ຕົວນີ້ແຫຼະເນາະ ໃຫ້ທຸກຄົນເລືອກໃຫ້ຖືກເດີເນາະ ຫຼັງຈາກນັ້ນເຮົາກົດໃສ່ປຶບ ນີ້ ມັນຕ້ອງຂຶ້ນມາເປັນຈັ່ງຊີ້ເນາະ ເວລາທີ່ທຸກຄົນຖອນຫຼຽນມາຈາກ Binance ເນາະ ເຂົ້າໄປທີ່ XR Trade ແລ້ວມັນຈະ ຫຼຽນບໍ່ຫາຍໄປໃສເນາະ ມັນເຂົ້າແນ່ນອນເນາະ ຖ້າທຸກຄົນໃຊ້ອັນນີ້ເນາະ ແລ້ວກໍຖອນຂັ້ນຕ່ຳແມ່ນ 5 ຫຼຽນເນາະ minimum ແມ່ນ 5 ຫຼຽນເນາະ ຕ່ຳສຸດເນາະ ຖອນຂັ້ນຕ່ຳເນາະ ສຳລັບຄ່າທຳນຽມຄືເວົ້າເນາະ ມັນຖືກເນາະ ໂຄດຖືກເລີຍເນາະ. ສຳລັບຖ້າວ່າເຮົາຖອນເນາະ ໃນເຄືອຂ່າຍຂອງ BNB ເນາະ Smart Chain ນີ້ນະເນາະ ຫຼືວ່າ Binance Smart Chain ນີ້ແຫຼະເນາະ. ໂອເຄ ຫວັງວ່າທຸກຄົນຈະເຂົ້າໃຈເນາະ. ຄົນທີ່ທຳທຸລະກຳເນາະ ບໍ່ວ່າຈະເປັນການຊື້ຄຣິບໂຕເນາະ ຖອນຄຣິບໂຕ ຖອນບິດຄອຍເອົາໄວ້ຢູ່ທີ່ກະເປົາບໍເນາະ ເຮົາກໍຕ້ອງເລືອກໃຫ້ມັນຖືກເນາະ ສຳລັບເຄືອຂ່າຍໂຕນີ້ເດີທຸກຄົນເດີເນາະ. ຫວັງວ່າທຸກຄົນຈະໄດ້ເຂົ້າໃຈຄຳວ່າ BSC BNB Smart Chain ຫຼາຍຂຶ້ນເນາະ. ຄລິບນີ້ຂ້ອຍກະຢາກໃຫ້ທຸກຄົນຮູ້ຈັກເນາະ ໂຕນີ້ແຫຼະ ເວົ້າງ່າຍໆເນາະ ເວົ້າງ່າຍໆເລີຍສຳລັບ BSC ເນາະ BSC ນີ້ຫຍໍ້ມາຈາກ Binance Smart Chain ເນາະ ມັນຄືບລັອກເຊນທີ່ຖືກສ້າງຂຶ້ນມາເນາະ ກັບ Binance ຫັ້ນແຫຼະ ກະດານເທຣດ Binance ຫັ້ນແຫຼະ ທີ່ສ້າງຂຶ້ນມາຮອງຮັບໃນການທຳທຸລະກຳເນາະ ໃນການຖອນຫຼຽນຄຣິບໂຕເນາະ ແລະ ແອັບພລິເຄຊັນແບບກະຈາຍສູນເນາະ ແບບກະຈາຍສູນ Decentralized ເນາະ. ສຳລັບໂຕນີ້ ສຳລັບ BEP20 ນັ້ນກໍຄືມາດຕະຖານຂອງຫຼຽນນະທຸກຄົນເດີເນາະ. ປຽບທຽບງ່າຍໆເນາະ ຂ້ອຍຈະຍົກຕົວຢ່າງແບບງ່າຍໆ ບໍ່ຮູ້ວ່າທຸກຄົນຈະເຂົ້າໃຈບໍ່ເນາະ. ຫຼຽນຄຣິບໂຕນີ້ນະເນາະ ປຽບທຽບໃສ່ລົດຊະເນາະ ລົດເນາະ ໃນການທີ່ວ່າເດີນທາງໄປ ມັນຕ້ອງມີເສັ້ນທາງ ເສັ້ນທາງນັ້ນກໍຄື BSC ເນາະ BSC ປຽບເໝືອນເສັ້ນທາງທີ່ໃຫ້ຫຼຽນຄຣິບໂຕນີ້ເດີນທາງໄປເນາະ ແລະ BEP20 ກໍຄືເປັນມາດຕະຖານເນາະ ເປັນມາດຕະຖານນະ ມາດຕະຖານຂອງຫຼຽນເນາະ ທີ່ເວົ້າເລື່ອງລົດ ແລ້ວຮອດເລື່ອງຫຼຽນເນາະ ທີ່ລົດນັ້ນເນາະ ໄດ້ເດີນທາງຜ່ານເນາະ. ຖ້າທຸກຄົນເຫັນເນາະ BEP20 ສະແດງວ່າຫຼຽນນັ້ນນະ ກຳລັງເດີນທາງຢູ່ເທິງ BNB Smart Chain BEP20 ເນາະ BNB Smart Chain ເນາະ ຫຼືວ່າເຄືອຂ່າຍໂຕນີ້ເດີທຸກຄົນເດີເນາະ ວ່າແລ້ວກະເຄືອຂ່າຍເນາະ ທີ່ຫຼຽນນັ້ນເດີນທາງໄປເນາະ. ສຳລັບໃນກໍລະນີທີ່ຈະຖອນເຂົ້າກະເປົາ ຫຼືວ່າຖອນໄປທີ່ກະດານເທຣດໂຕອື່ນໆເນາະ ການເລືອກເຄືອຂ່າຍນີ້ສຳຄັນ ຕ້ອງເລືອກໃຫ້ຖືກເນາະ ໃຫ້ມັນຕົງກັນເນາະ ຈຸດຕົ້ນທາງກັບປາຍທາງມັນຕ້ອງຕົງກັນເນາະ ມັນຈຶ່ງເຊື່ອມໂຍງກັນໄດ້ແມ່ນບໍ່? ຖ້າงั้ນນີ້ ໂຕນີ້ແຫຼະທຸກຄົນເນາະ. ໂອເຄ ກະດຽວມື້ໜ້າເນາະ ຂ້ອຍຈະມາໃຫ້ຄວາມຮູ້ກ່ຽວກັບເຊນໂຕອື່ນນຳເນາະ ດຽວເຮົາມາທຳຄວາມເຂົ້າໃຈຄືກັນເນາະ. ໂອເຄ ແນ່ນອນທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະນຳເງິນເຂົ້າມາລົງທຶນເນາະ. ວ່າເລື່ອງການລົງທຶນໃນ Cryptocurrency ເນາະ ຄວາມສ່ຽງມັນສູງເນາະ ຄວາມຜັນຜວນກະສູງຫຼາຍເດີທຸກຄົນເດີເນາະ. ບິດຄອຍນີ້ເນາະ ກະໄຄແນ່ເນາະ ຊື້ເກັບອອມໄວ້ຈະເປັນການດີເນາະ. ຖ້າงั้ນໃຫ້ສຶກສາຫາຄວາມຮູ້ດີໆ ກ່ອນທີ່ວ່າທຸກຄົນຈະເຂົ້າມາລົງທຶນເດີທຸກຄົນເດີ. ຈັດໄປ.